ຈະເລີນສຸກຈະເລີນພອນມາເຖິງພໍ່ແມ່ຄູບາອາຈານ ແລະ ຍາດໂຍມເນາະ. ວັນນີ້ຄູບາຈະມາເວົ້າກ່ຽວກັບທຳມະ ມາເບິ່ງທຳມະຊາດວັດປ່າຄຳແລ້ວ. ປ່າຄຳ ຄຳຈັນໄລ ນິນຈາ ມີອາຍຸຫຼາຍປີ ເບິ່ງປ່າຄຳເນາະ. ແຕ່ວ່າມາເບິ່ງທຳມະຊາດແລ້ວມາເຂົ້າໃຈວ່າ ຄວາມເປັນຈິງຂອງຊີວິດຂອງເຮົາມັນກໍຂຶ້ນກັບທຳມະຊາດ. ຄັນທຳມະຊາດປ່ຽນແປງ ອາຍຸຂອງເຮົາກໍປ່ຽນແປງ. ທຳມະຊາດຕາຍ ລົ້ມສະຫຼາຍ, ອັນໃດລົ້ມສະຫຼາຍ ປ່ຽນແປງບໍ່ຄືເກົ່າ, ເຮົາກໍບໍ່ຄືເກົ່າເນາະ. ເຮົາມາເຂົ້າໃຈວ່າ ເຮົາມາທຳຄວາມເຂົ້າໃຈທຳມະນີ້ວ່າ ຈົ່ງຢູ່ຢ່າງມີຄວາມຫວັງ, ຈົ່ງໃຊ້ຊີວິດຢ່າງມີຄວາມສຸກ, ຈົ່ງຮັກກັນຢ່າງມີຄວາມເຂົ້າໃຈ, ຈົ່ງຫ່ວງໃຍຢ່າງຄົນທີ່ໃນຄອບຄົວເນາະ. ມາທຳຄວາມເຂົ້າໃຈວ່າ ຈົ່ງຢູ່ຢ່າງມີຄວາມຫວັງ. ເຮົາຢູ່ຢ່າງມີຄວາມຫວັງ, ຄັນເຮົາບໍ່ຄິດບວກ ເຮົາຈະຢູ່ເປັນທຸກເນາະ. ສອງ ຈົ່ງໃຊ້ຊີວິດຢ່າງມີຄວາມສຸກ. ເຮັດແນວໃດເຮົາຈະມີຄວາມສຸກ? ເຮົາບໍ່ຕ້ອງໄປຄິດເລື່ອງຂອງຄົນອື່ນ, ບໍ່ໄປທຸກເລື່ອງຂອງຄົນອື່ນ. ໜ້າທີ່ຂອງເຮົາຄືວ່າ ເຮັດແນວໃດເຮົາຈະມີຄວາມສຸກ? ກິນນ້ຳແລ້ວກໍນອນ. ຄັນເຮົາບໍ່ໄດ້ກິນເຂົ້າ ບໍ່ໄດ້ກິນນ້ຳເດ້ ເຮົາກໍເປັນທຸກ. ຄັນເຮົາໄດ້ກິນເດ້ ເຮົາກໍມີຄວາມສຸກເນາະ. ສາມ ຈົ່ງຮັກກັນຢ່າງຄວາມເຂົ້າໃຈ. ຄັນເຮົາຮັກກັນແລ້ວບໍ່ເຂົ້າໃຈກັນ ເຮົາກໍຢູ່ນຳກັນບໍ່ໄດ້. ຄອບຄົວບໍ່ເຂົ້າໃຈກັນກໍຜິດໃຈກັນ ຖຽງກັນ ຂ້າກັນໄດ້. ຄວາມເຂົ້າໃຈນີ້ແຫຼະເປັນຫຼັກ. ຕ່າງຄົນຕ່າງເຂົ້າໃຈ, ຕ່າງຄົນຕ່າງເຫັນໃຈກັນ, ຕ່າງຄົນໃຫ້ກຽດກັນ. ອັນນີ້ແຫຼະເພິ່ນວ່າຢູ່ຢ່າງກັນມີຄວາມຮັກແພງກັນ, ບໍ່ວ່າຈະຄົນຮັກ, ບໍ່ວ່າຈະຄົນໃນຄອບຄົວເນາະ. ສີ່ ຈົ່ງຫ່ວງໃຍຢ່າງຄົນໃນຄອບຄົວ. ຫ່ວງໃຍຄົນຢ່າງຄອບຄົວ, ຄົນຄອບຄົວໃຫ້ຄວາມສຳຄັນເຮົາ, ເຮົາກໍເປັນໃຈເປັນຫ່ວງ. ຖ້າຄົນໃນຄອບຄົວບໍ່ຫ່ວງ, ບໍ່ໂທຫາ, ບໍ່ວ່າເປັນຕາຮ້າຍດີກໍບໍ່ຖາມບໍ່ຂ່າວຫຍັງ, ກໍແປວ່າຄົນແປກໜ້າໄປແລ້ວ, ຄົນບໍ່ຮູ້ຈັກກັນເອົາໄປແລ້ວເນາະ. ຖ້າຄົນໃນຄອບຄົວບໍ່ໄດ້ຖາມ ມີທີ່ມີກໍໂທຫາເປັນຫ່ວງ, ໂອ້ ເປັນຈັ່ງໃດ ຢູ່ດີມີແຮງບໍ່ ເປັນຈັ່ງໃດ ຖາມຂ່າວຖາມຂ່າວ, ແປວ່າເຂົາໃຫ້ຄວາມສຳຄັນກັບເຮົາເນາະ, ໃຫ້ຄວາມສຳຄັນໃນຄອບຄົວ, ໃຫ້ຄວາມສຳຄັນໃນຄົນທີ່ເຮົາຮັກ, ຄວາມຫ່ວງໃຍເນາະ. ອັນນີ້ເປັນວ່າ ທີ່ເປັນຄະຕິເຕືອນທຳໃຫ້ຄົນທັງຫຼາຍ. ເຮົາຍັງມີຄອບຄົວ, ຍັງມີຄົນທີ່ເຮົາຮັກ, ມີຄົນຫ່ວງໃຍ, ເຮົາກໍລີບໂທຫາຖາມຂ່າວຖາມຂ່າວ ວ່າເປັນຈັ່ງໃດ, ຢູ່ໄວ້ສອງສາມມື້ ເປັນອາທິດສອງອາທິດ ຍັງໂທຫາກັນເທື່ອໜຶ່ງກໍບໍ່ແມ່ນຕິເນາະ. ຈັກກໍເປັນຕາຍດີ, ຄັນວ່າບໍ່ໂທຫາ ແລ້ວກໍບໍ່ໂທຫາ, ແລ້ວເອົາໄປເອົາມາຄືຄົນແປກໜ້າເນາະ. ເອົາໄປມາຄົນບໍ່ຮູ້ຈັກກັນເລີຍ, ປານວ່າຊິມກັນເລີຍເດ້ເນາະ. ອັນນີ້ກໍເປັນໃຫ້ຄະຕິທຳໃຫ້ຄົນທັງຫຼາຍຈົ່ງເຂົ້າໃຈກັນ, ເຫັນໃຈກັນເນາະ. ສາທຸ ອະນຸໂມທະນາບຸນກຸສົນທີ່ໄດ້ເຂົ້າມາຟັງຄລິບນີ້. ຫວັງວ່າທ່ານທັງຫຼາຍຈະຕັ້ງອົກ